ສະບາຍດີ ສະບາຍດີ ສະຫວັດດີເດີທຸກຄົນເນາະ. ມື້ນີ້ມາຢູ່ກັບຊ່ອງນ້ອງອອນຊາວລາວໃຕ້ເນາະ ຄືເກົ່າຄືເດີມເນາະ. ມື້ນີ້ນ້ອງອອນກະມີເມນູຊິມາເຮັດກິນເນາະ ອາຫານຍາມແລງເນາະທຸກຄົນ ອາຫານຕອນແລງໆເນາະທຸກຄົນ. ມື້ນີ້ນ້ອງອອນກະຊິພາທຸກຄົນມາເຮັດຊຸບຜັກເນາະ ມື້ນີ້ເນາະ. ນີ້ເປັນຍອດບັກອືເນາະ ເປັນຜັກ ນ້ອງອອນໄປເກັບຜັກມາເນາະ ແບບວ່າຝົນພາຍຸເຂົ້າ ນ້ອງອອນເລີຍບໍ່ໄດ້ຖ່າຍຄລິບໃຫ້ທຸກຄົນເບິ່ງ. ມື້ນີ້ກໍເລີຍຊິມາປອກຜັກໝາກອືໃຫ້ທຸກຄົນເບິ່ງເນາະ ເພື່ອເຮັດຊຸບຜັກ ຊຸບຜັກກິນເນາະມື້ນີ້ເນາະ. ນີ້ເມນູຂອງເຮົາວ່າຊິເຮັດຊຸບຜັກ ຊຸບຜັກກິນເນາະ ໝາກອືນີ້ ຍອດໝາກອືແດ່ ຫຼາຍຜັກເນາະ ມາປົນເຈືອກັນເນາະ. ກໍຝາກທຸກຄົນເຂົ້າມາໃຫ້ກຳລັງໃຈນ້ອງອອນຊາວລາວໃຕ້ເດີທຸກຄົນເດີ. ນ້ອງອອນກໍລົນເນາະ ບໍ່ໄດ້ຖ່າຍຄລິບເນາະ. ຝາກທຸກຄົນເຂົ້າມາ ຊ່ວງນີ້ກໍພາຍຸເຂົ້າ ບໍ່ຮູ້ວ່າທາງຝັ່ງໄທກໍພາຍຸເຂົ້າຢູ່ບໍ່ເດເນາະ. ພາຍຸເຂົ້າຫຼາຍໆເນາະ ພາຍຸເຂົ້າມານີ້ 3-4 ວັນນີ້ ວຽກງານກໍບໍ່ໄດ້ເຮັດເນາະ ເຂົ້ານ້ຳກໍແຊ່ຢູ່ໃນອັນນີ້ເນາະ ເຂົ້ານ້ຳກໍແຊ່ ນ້ຳພົ່ນໄວ້ ບາງເທື່ອກະອາດຊິອອກງອກໃໝ່ແຫຼະເນາະ ອາດຊິອອກງອກ ຫຼືວ່າບໍ່ອອກງອກ. ຍາມແລງກະລົດກະແລ່ນຫຼາຍເນາະ ເຮືອນໃກ້ແຄມທາງ ຢ່າງເຮືອນໃກ້ແຄມທາງເນາະ ລົດກະແລ່ນປຸບປັດປຸບປັດຢູ່ເນາະ. ມື້ນີ້ເມນູເຮົາມື້ນີ້ເຮັດກິນກະແມ່ນຊຸບຜັກ ຊຸບຜັກໃສ່ໃນງາເນາະ. ສະບາຍດີເດີທຸກຄົນເດີ ຂອບໃຈ FC ທຸກຄົນຫຼາຍໆເນາະ. ກ່ອນອື່ນເບີດ ກ່ອນເຮົາຊິຊຸບຜັກເນາະ ເຮົາຕ້ອງມາຈີກເອົາອັນນີ້ມັນອອກກ່ອນເນາະ ຈີກເອົາອັນນັ້ນ ມັນເປັນລັກສະນະແບບຂົນຈັ່ງຊີ້ ເຮົາຈີກເອົາອອກກ່ອນເນາະທຸກຄົນ. ຝາກທຸກຄົນເຂົ້າມາໃຫ້ກຳລັງໃຈເດີທຸກຄົນເດີ ໃຫ້ກຳລັງໃຈນ້ອງອອນຊາວລາວໃຕ້. ຄ່ອຍຄ່ຳຍາມແລງລົງມາແລ້ວເນາະ ຄ່ອຍຄ່ຳຍາມແລງ. ມາເບິ່ງສີມືນ້ອງອອນຊາວລາວໃຕ້ວ່າຊິແຊບສ່ຳໃດເນາະ ຊຸບຜັກນີ້ ຊຸບຜັກ ຊຸບຜັກທຸກຄົນ ຊຸບຜັກໃສ່ໃຈ ບໍ່ແມ່ນໃສ່ແນວອື່ນເນາະ ໃສ່ໃຈ ໃສ່ເກືອ ແປ້ງນົວ ໃສ່ປາແດກ ໃສ່ເກືອ ໃສ່ແປ້ງນົວ. ສ່ວນຊ່ວງນີ້ເນາະ ເກັບກະພົງກະເພເດ້ເນາະທຸກຄົນ ໄປຮົ້ວໄປສວນ ປູກ ທຸກຄົນມີມັນກະເກັບມັນ. ອັນນີ້ເປັນຜັກກາດເນາະ ຜັກກາດ ເຮົາກະຊິໃສ່ເລີຍເນາະ ເຮົາຊິລວກໃຫ້ມັນເປື່ອຍໆ ແລ້ວຈັ່ງເອົາມາຕັດໆໆ ແລ້ວກໍຊຸບເນາະທຸກຄົນ ຢ່າງແຊບເລີຍ. ເນາະ ອັນນັ້ນອັນນີ້ປະສົມກັນ. ຫຼອກຜັກກາດນີ້ ເອົາຜັກກາດກໍຫອມຢູ່ເດ້. ອັນນີ້ເປັນຜັກອັນນັ້ນ ຜັກຂາດນະ ຜັກຂາດເຮົາກໍໃສ່ນຳກັນເລີຍ ຜັກຂາດ ຜັກອີເລີດ ຜັກອີເລີດເຮົາບໍ່ໄດ້ເອົາເນາະ. ອັນນີ້ເປັນອັນນັ້ນເນາະ ໃຫຍ່ ເຮົາກໍເອົາຄືກັນ ໃຫຍ່ມັນກໍແຊບຄືກັນເນາະທຸກຄົນ. ມັນເປັນໃຫຍ່ ເປັນອີ່ຫຍັງເນາະ. ຝາກທຸກຄົນເຂົ້າມາໃຫ້ກຳລັງໃຈເດີທຸກຄົນເດີ ເຂົ້າມາໃຫ້ກຳລັງໃຈນ້ອງອອນຊາວລາວໃຕ້ແດ່ເດີທຸກຄົນ. ເຫັນທຸກຄົນລືມກັນເບິດລະບໍ່ເນາະ ລືມນ້ອງອອນຊາວລາວໃຕ້ລະບໍ່ເນາະ. ຍັງຈື່ກັນຢູ່ບໍ່ເດ້ເນາະ ຍັງທຸກຄົນຖິ້ມຊິປະສາວລາວຄົນນີ້ລະບໍ່ເນາະ. ນ້ອງອອນກໍຊິພະຍາຍາມຖ່າຍຄລິບລົງຄລິບຄູ່ມື້ເນາະ. ເກັບຊຸບຜັກ ກິນຊຸບຜັກກັນເດີທຸກຄົນ. ກິນເຂົ້າແລງກັນລະບໍ່? ກິນເຂົ້າແລງກັນກັບຫຍັງນີ້ເນາະ? ກິນເຂົ້າແລງກັນຫຼືຍັງ? ມາເລີ່ມກິນເຂົ້ານຳກັນເດີ. ເຫັນຫຼາຍຄົນກໍຄອມເມັນຖາມມາວ່າ ຊ່ວງນີ້ນ້ອງອອນຫາຍໄປໃສມາ ຄືບໍ່ເຫັນເຮັດຄລິບລົງຄືເກົ່າ. ນ້ອງອອນກໍບໍ່ໄດ້ຫາຍໄປໃສດອກເນາະ ກໍຍັງຢູ່ກັບທຸກຄົນເນາະ ແຕ່ວ່າບໍ່ຄ່ອຍ ນ້ອງອອນຄິດຄອນເທັນບໍ່ອອກ ຈັກຊິເຮັດຄລິບແນວໃດເນາະ. ແນວໃດນ້ອງອອນກໍຖ່າຍໝົດ ແມ່ນວ່າຈະເຮັດແນວໃດ ທຸກຄົນທີ່ຢາກເບິ່ງຫັ້ນນະ ໃຜຮູ້ກໍຄອມເມັນບອກແດ່ເດີທຸກຄົນເດີ. ມັນກຳລັງເກັບເນຍ ບັກອຶ ບັກເອ ຍ້ອນບັກອຶ ບັກອຶເນາະທຸກຄົນເນາະ. ເຮັດສຸກຜັກແລ້ວ ເກັບມົນໄປເນາະ ເຈົ້າຂອງກໍເປັນຫວັດເລີຍເນາະ ສູບຂີ້ມູກພ້ອມອີກ ພ້ອມກັນ ຫຼາຍສິ່ງຫຼາຍຢ່າງ ເພື່ອຊິໄດ້ເປັນແມ່ສີບ້ານສີເຮືອນໃຫ້ໄດ້ຢູ່ເວີນີ້ ເຮັດສຸກຜັກກໍເປັນ ເຮັດຫຍັງກໍເປັນ ວ່າຊັ້ນ. ເຮັດຜັກສຸກຫຍ້າເນາະ ສຸກໄປເດີ. ອາຫານຍາມແລງເຮົາກໍປະມານນີ້ ແຊບໆ ນົວໆ. ຜັກຍອດບັກອຶໂຄດໃຫຍ່ເລີຍ ເບິ່ງເດີ ຍອດບັກອຶ ຍອດບັກອຶ ສຸກກິນ ຍົວໆ ໄປ. ນ້ອງອອນເຫັນຫຼາຍຄົນກໍວ່າ ນ້ອງອອນຄືງຽບໄປແທ້ເດ ຫຼາຍຄົນກໍງຽບໄປ ນ້ອງອອນ ເພາະວ່ານ້ອງອອນກໍພັກໃຈເນາະ ຊ່ວງໜຶ່ງນ້ອງອອນອົກຫັກເນາະ ອົກຫັກຈາກຜູ້ບ່າວ ກໍເລີຍພັກໃຈກ່ອນວ່າໄປ ເວົ້າຫຍອກເນາະ ມັນອົກຫັກອົກຫຍັງ ພາຍຸເຂົ້າທຸກຄົນ ພາຍຸປີນີ້ຕັ້ງຝົນຫຼາຍເນາະ ຝົນຫຼາຍໆ ບໍ່ຮູ້ວ່າທາງຝັ່ງໄທກໍຝົນຄືທາງບ້ານນ້ອງອອນວ່າຝົນເນາະ ເທິງໆ ຝົນຫຼາຍ ໄຟຟ້າກໍມັກຫຼັບເນາະ ຝົນຕົກມາເທື່ອໃດກໍໄຟຟ້າຫຼັບ ສັນຍານເນັດກໍບໍ່ມີ ບໍ່ດີນະ ຕາມຊົນນະບົດເຮົານັ້ນນະ ອອນກໍວ່າ